ທີ່ເຮົາຖອນເປັນເວລາ 17 ໂມງກັບ 1 ນາທີເນາະ, ມາຮອດເວລາປະມານ 17 ໂມງປາຍ 6 ນາທີ ເງິນກໍເຂົ້າບັນຊີທະນາຄານຂອງເຮົາແລ້ວຕອນນີ້ເນາະ. ເຫັນວ່າການຖອນໃຊ້ເວລາພຽງ 5 ນາທີເນາະຕອນນີ້. ສະບາຍດີໝູ່ເພື່ອນນັກລົງທຶນທຸກໆທ່ານເນາະ. ສຳລັບຄລິບວິດີໂອນີ້ເນາະ ແອດມິນຈະມາເຮັດຄລິບແນະນຳການຖອນເງິນອອກຈາກໂບຣກເກີ IUX Market ເນາະ, ເຊິ່ງຈະມີຂັ້ນຕອນ ແລະ ວິທີໃດນັ້ນ ເຮົາໄປຕິດຕາມ ແລະ ເຮັດໄປພ້ອມໆກັນເລີຍໂຕນີ້ຫັ້ນ. ກ່ອນຈະຮັບຊົມຄລິບວິດີໂອເນາະ ຝາກທ່ານກົດໄລ ກົດຕິດຕາມ, ພຽງເທົ່ານີ້ທ່ານກໍຄືໜຶ່ງໃນຜູ້ສະໜັບສະໜູນທາງຊ່ອງຂອງແອດມິນ. ແອດມິນຂໍຂອບອົກຂອບໃຈທຸກໆທ່ານທີ່ສະໜັບສະໜູນຕະຫຼອດເລີຍມາ. ທ່ານສາມາດຄອມເມັນໃຕ້ຄລິບວິດີໂອນີ້ ຫຼື ທ່ານສາມາດທັກ WhatsApp ມາປຶກສາກ່ຽວກັບບັນຫາການລົງທຶນ, ບໍ່ວ່າຈະເປັນການຝາກເງິນ, ຖອນເງິນ ຫຼື ບັນຫາກ່ຽວກັບການເທຣດ, ທ່ານສາມາດທັກເຂົ້າມາຫາໄດ້ເນາະ ໂຕນີ້ເນາະ. ກ່ອນອື່ນເນາະ ໃຫ້ທ່ານເຂົ້າມາໃນໜ້າຕ່າງຂອງເວັບໄຊ IUX Market ກ່ອນເນາະ ໂຕນີ້ເນາະ. ຫຼັງຈາກນັ້ນໃຫ້ທ່ານກົດລັອກອິນເຂົ້າໄປໄດ້ເລີຍ. ເມື່ອລັອກອິນເຂົ້າມາແລ້ວເນາະ ຈະເຫັນໜ້າຕ່າງຂອງ IUX ຂອງເຮົາແມ່ນເປັນປະມານນີ້ເນາະ. ໃນນີ້ຈະເປັນບັນຊີຂອງເຮົາເນາະ. ໃນນີ້ແອດມິນມີຢູ່ສອງບັນຊີ ກໍຄືໂຕນີ້ເປັນສອງບັນຊີເທຣດເນາະ. ໂຕນີ້ເປັນໝາຍເລກເທຣດຂອງເຮົາເນາະ ໂຕນີ້ເນາະ. ໃນນີ້ມີເງິນຢູ່ທີ່ 452 ຫຼຽນເນາະ ໂຕນີ້ເນາະ. ຖ້າທ່ານໃດເນາະ ຕ້ອງການປ່ຽນພາສາ ກໍມາທີ່ຮູບໜ່ວຍໂລກໂຕນີ້ໄດ້ເນາະ ເປັນໂຕນີ້ເນາະ, ກົດເຂົ້າໄປຈະມີພາສາໃຫ້ທ່ານໄດ້ເລືອກເນາະ ໂຕນີ້ເນາະ. ໃນນີ້ເນາະ ແອດມິນໃຊ້ພາສາອັງກິດເນາະ. ສຳລັບທ່ານໃດຈະຝາກເງິນເນາະ ແນະນຳໃຫ້ໄປຄົ້ນຫາເບິ່ງຄລິບວິດີໂອທີ່ແອດມິນລົງໄປໃນຊ່ອງຂອງແອດມິນເປັນທີ່ຮຽບຮ້ອຍແລ້ວ ໂຕນີ້ເນາະ. ໃນນີ້ເຮົາຈະຖອນເນາະ ເຮົາມາທີ່ໂຕນີ້ເນາະ Deposit ໂຕນີ້ແມ່ນເປັນການຝາກເງິນເນາະ, ຖອນໂຕນີ້ແມ່ນ Withdraw ໂຕນີ້ແມ່ນການຖອນເນາະ. ກົດເຂົ້າໄປ. ໃນນີ້ເນາະ ແອດມິນຈະຖອນອອກຜ່ານທະນາຄານລາວ ກໍຄືທະນາຄານການຄ້າເນາະ, ກົດ Next ເຂົ້າໄປໄດ້ເລີຍ. ໃນນີ້ເນາະ Minimum ຄືຖອນຂັ້ນຕ່ຳສຸດຄື 3 ດອນລາເນາະ ໂຕນີ້ເນາະ. ສຳລັບໂຕນີ້ເນາະ ຈະເປັນລາຍລະອຽດຂອງທາງໂບຣກໂຕນີ້. ຖ້າທ່ານໃດເນາະ ຖອນທຳອິດ ເພິ່ນຈະໃຫ້ເຕີມເປັນເລກບັນຊີ ແລ້ວກໍຂໍ້ມູນບັນຊີຂອງເຮົາເນາະ ໂຕນີ້ເນາະ. ໃນນີ້ແມ່ນເຣດໃນການຝາກຖອນມື້ນີ້ຈະຢູ່ທີ່ 20,901 ກີບຕໍ່ 1 ດອນລາເນາະ ໂຕນີ້ເນາະ. ໃນນີ້ເຮົາມາເຕີມໃສ່ເລີຍ ໂຕນີ້ຫັ້ນເປັນ 452 ດອນລາເນາະ. ໃນນີ້ເນາະ ຈະຕົກເປັນເງິນກີບຢູ່ທີ່ 9,447,000 ເນາະ ໂຕນີ້ເນາະ. ຈາກນັ້ນເຮົາກົດຕໍ່ໄປໄດ້ເລີຍ, ກົດຕໍ່ໄປ. ໃນນີ້ເນາະ ທາງໂບຣກຈະສົ່ງເປັນໝາຍເລກ OTP ໄປຍັງອີເມວຂອງທ່ານເນາະ ໂຕນີ້ເນາະ. ເຮົາໄປເປີດເບິ່ງກ່ອງ Gmail ເນາະ. ເມື່ອເປີດເຂົ້າມາແລ້ວເນາະ ຈະເຫັນເປັນກ່ອງ Gmail ໂຕນີ້ເນາະ, ໃຫ້ເຕີມໝາຍເລກ OTP ໂຕນີ້ເນາະ ເຂົ້າໄປບ່ອນຊ່ອງທີ່ຢູ່ບ່ອນນີ້ເນາະ. ອັນນີ້ແອດມິນກັອບມາແລ້ວ ກົດວາງໄດ້ເລີຍ. ຈາກນັ້ນເນາະ ກົດ Confirm ຢືນຢັນໂຕນີ້ເນາະ, ກົດເຂົ້າໄປ. ເມື່ອມາຮອດຂັ້ນຕອນນີ້ແລ້ວເນາະ ການຖອນເງິນຂອງເຮົາຖືວ່າເສັດສົມບູນເນາະ. ຈາກນີ້ໃຫ້ລໍຖ້າການໂອນເງິນເຂົ້າບັນຊີການຄ້າຂອງເຮົາໄດ້ເລີຍ ໂຕນີ້ເນາະ, ກົດ Done ເຂົ້າໄປ. ຕອນນີ້ເນາະ ແອດມິນອັດວິດີໂອແມ່ນ 17 ໂມງກັບ 1 ນາທີ ຂອງວັນທີ 31 ເດືອນ 1 ປີ 2025 ເນາະ. ມາເບິ່ງວ່າຈະໃຊ້ເວລາຈັກນາທີເງິນຈຶ່ງຈະເຂົ້າບັນຊີຂອງເຮົາເນາະ ຕອນນີ້ເນາະ. ທີ່ເຮົາຖອນເປັນເວລາ 17 ໂມງກັບ 1 ນາທີເນາະ, ມາຮອດເວລາປະມານ 17 ໂມງປາຍ 6 ນາທີ ເງິນກໍເຂົ້າບັນຊີທະນາຄານຂອງເຮົາແລ້ວຕອນນີ້ເນາະ. ເຫັນວ່າການຖອນໃຊ້ເວລາພຽງ 5 ນາທີເນາະ ຕອນນີ້ເປັນໂບຣກທີ່ແອດວ່າຖອນໄວທີ່ສຸດເທົ່າທີ່ແອດເຄີຍໃຊ້ມາຕອນນີ້ຫັ້ນ. ເພາະວ່າຖ້າເປັນໂບຣກອື່ນກໍຕ້ອງໄດ້ລໍ, ບາງໂບຣກນີ້ຕ້ອງໄດ້ແຊັດຖາມເນາະ ຕອນນີ້ເນາະ. ແຕ່ວ່າ IUX ນີ້ຄືຢືນໜຶ່ງໃນການຝາກ ໃນການຖອນໂຕນີ້ຫັ້ນ ໄວອີ່ຫຼີໂຕນີ້ຫັ້ນ. ສຳລັບຄລິບວິດີໂອການຖອນເງິນອອກຈາກໂບຣກເກີ IUX ກໍຂໍຈົບພຽງເທົ່ານີ້ເນາະ. ຖ້າທ່ານໃດເນາະ ສົນໃຈກ່ຽວກັບການເທຣດເນາະ ທ່ານກໍສາມາດເຂົ້າມາເປີດບັນຊີເພື່ອຮຽນຮູ້ ແລະ ສຶກສາໄປໄດ້ເນາະ ໂຕນີ້ເນາະ. ລິງເປີດບັນຊີແມ່ນຈະຢູ່ໃນຄຳອະທິບາຍຂອງແອດເນາະ. ໃນນີ້ຈະມີເປັນໂບຣກ IUX, XM ແລະ Exness ເນາະ ທີ່ແອດມິນແນະນຳ. ຖ້າທ່ານໃດເນາະ ຈະໃຊ້ເປັນຝາກຖອນຜ່ານເປັນບັນຊີລາວ ກໍຄືໃຊ້ເປັນ IUX Market ເນາະ, ສະເປຣດຕ່ຳ ຮັບໂບນັດ 30 ດອນລາ. ຫຼືຖ້າທ່ານໃດເນາະ ຈະຮັບໂບນັດແບບຈຸກໆ ແນະນຳເປັນໂບຣກ XM ເນາະ, ຈະມີໂປຣໂມຊັນເນາະ ຄືຮັບ 30 ດອນລາສຳລັບເທຣດເດີມືໃໝ່ທຸກໆທ່ານ ໂດຍບໍ່ຕ້ອງຝາກເຂົ້າກ່ອນເນາະ. ຫຼືວ່າຖ້າທ່ານໃດເນາະ ເປັນມືອາຊີບ ຕ້ອງການເທຣດເປັນລະດັບມືອາຊີບ ແນະນຳເປັນໂບຣກເກີ Exness ເນາະ, ເຣດຕ່ຳ ແລ້ວກໍການບໍລິການທີ່ວ່ອງໄວເນາະ ຕອນນີ້ເນາະ. ທຸກໆທ່ານເນາະ ສາມາດເຂົ້າມາສຶກສາ ແລະ ຮຽນຮູ້ ເຂົ້າມາເປີດບັນຊີກັບທາງໂບຣກໄດ້ ໂດຍບໍ່ຕ້ອງເສຍຄ່າໃຊ້ຈ່າຍໃດໆ. ທ່ານສາມາດທົດລອງເປັນບັນຊີເດໂມ ຝຶກເທຣດໃຫ້ຊຳນານແລ້ວ ຈຶ່ງຝາກເງິນເຂົ້າໄປ. ແອດມິນບໍ່ແນະນຳໃຫ້ມາເປີດບັນຊີແລ້ວຝາກເງິນຈິງເຂົ້າໄປເລີຍ. ແອດມິນເອງບໍ່ແນະນຳ, ແນະນຳໃຫ້ຄ່ອຍໆຝຶກເທຣດໄປ ກວ່າຈະມີປະສົບການ ກວ່າຈະເທຣດເປັນ ຕ້ອງໃຊ້ເວລາເປັນຫຼາຍເດືອນຫຼາຍປີເນາະ ໂຕນີ້ເນາະ ຈຶ່ງຈະຢູ່ລອດກັບຕະຫຼາດໄດ້. ເມື່ອທ່ານຢູ່ລອດກັບຕະຫຼາດໄດ້ແລ້ວ ແອດມິນບອກເລີຍວ່າຄຸ້ມຄ່າແນ່ນອນເນາະ ສຳລັບທ່ານໃດທີ່ເລີ່ມ ແລະ ອົດທົນຟັນຝ່າ. ເມື່ອທ່ານຢືນໄດ້ແລ້ວ ໃນຕະຫຼາດນີ້ຈະໃຫ້ຜົນຕອບແທນອັນດີງາມແກ່ທ່ານເນາະ. ຢ່າລືມວ່າທຸກໆການລົງທຶນມີຄວາມສ່ຽງ, ທ່ານກໍຕ້ອງສຶກສາໃຫ້ລະອຽດກ່ອນການຕັດສິນໃຈລົງທຶນລົງເງິນເນາະ. ສຳລັບຄລິບວິດີໂອນີ້ກໍຂໍຈົບພຽງເທົ່ານີ້. ຂໍອວຍພອນໃຫ້ທຸກໆທ່ານຈົ່ງປະສົບຜົນສຳເລັດໃນການເທຣດ. ພົບກັນໃນຄລິບວິດີໂອຕໍ່ໄປ. ສຳລັບຄລິບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.